ຊີ້ນໄກ່ທີ່ລຸງເພິ່ນເອົາມາເມື່ອກີ້ນີ້ແມ່ນ. ໃສ່ເຂົ້າຂົ້ວຊະກ່ອນ. ເຮົາຈັດເປັນສອງພາ ເພາະວ່າເຮົາຫຼາຍຄົນ. ຈະກິນແຕ່ປາເຈົ້າຂອງເດ້ເວີຍ ກິນແຕ່ຝຣັ່ງ. ອັນນີ້ກໍອ້າຍນ້ອງພໍ່ເຖົ້າມາສອງ. ຊີ້ນໝູສອງຕອນໃຫຍ່ ຢູ່ນີ້ນີ້ 2 ກິໂລ ແລ້ວກະເມຍພັກໄປແລ້ວເມື່ອກີ້ນີ້ 3 ກິໂລ ລວມທັງໝົດນີ້ 5 ກິໂລເນາະ. ເຮົາຊື້ຊີ້ນໝູຕ້ອນຮັບລຸງເພິ່ນມາຢາມ. ສ່ວນຕອນນີ້ນີ້ແມ່ນເຮົາຊິຫ້ອຍໄວ້ແບບນີ້ ເອົາເກືອມາທາໃສ່ ໃຫ້ເພິ່ນເອົາເມືອແບບວ່າເປັນຕອນດິບແບບນີ້ເນາະ. ສ່ວນຕົວນີ້ນີ້ເຮົາຊິພັກລາບກິນຕອນແລງວັນນີ້. ອັນນີ້ເຮົາກຳລັງຕົ້ມ ຢູ່ນີ້ນີ້ 3 ກິໂລ. ສຳລັບເມນູຕອນແລງວັນນີ້ນີ້ແມ່ນເຮົາຊິເຮັດລາບ ເຮັດລາບແລ້ວກະເຄິ່ງໜຶ່ງເຮົາຕົ້ມ. ອັນນີ້ນີ້ເຮົາພັກຕອນຍັງດິບ ເພາະວ່າເຮົາມີເມນູທີ່ເຮົາກຳລັງຕົ້ມ ເມື່ອເຮົາພັກແລ້ວຈຶ່ງເອົາໄປຂົ້ວ. ຊີ້ນໄກ່ທີ່ລຸງເພິ່ນເອົາມາເມື່ອກີ້ນີ້ແມ່ນແມ່ແບ່ງໃຫ້ຍາດຕິພີ່ນ້ອງອີກ ແບ່ງໃສ່ໃບໄມ້ ເພາະວ່າປົກກະຕິເວລາເຂົາເຈົ້າໄດ້ຊີ້ນ ເຂົາກໍແບ່ງໃຫ້ເຮົາ ເມື່ອເຮົາອີກມີ ເຮົາກໍຕ້ອງແບ່ງໃຫ້ເຂົາເນາະ. ສ່ວນໂຕນີ້ນີ້ແມ່ນແມ່ຈົ່ງໄວ້ໃຫ້ນ້ອງເຍັງ ເພາະວ່າມື້ອື່ນນ້ອງເຍັງກໍຊິມາຢາມຢູ່ເຮືອນເຮົາຄືກັນ ເພາະວ່າທາງຄອບຄົວຂອງນ້ອງເຍັງກໍມີອັນຄົນທີ່ເອົາຜົວຢູ່ບ້ານເຮົາ. ເຮັດລາບເຮັດກ້ອຍຢູ່ບ້ານເຮົານີ້ໃສ່ຂ່າຕະຫຼອດ ຖ້າບໍ່ໃສ່ນີ້ບໍ່ຫອມ. ກໍບໍ່ຕິດອກ ອີງຕາມຄົນມັກ ບາງຄົນເຮັດລາບເຮັດກ້ອຍນີ້ບໍ່ໃສ່ຂ່າ ແຕ່ວ່າຂອງເຮົານີ້ໃສ່ຕະຫຼອດ. ຖົ່ວແດງ. ຊີ້ນໝູທີ່ເຮົາຕົ້ມກໍໜ້າຈະສຸກແລ້ວ ແລ້ວກໍຊິປົງອອກ ປົງອອກແລ້ວກໍຂົ້ວຊີ້ນທີ່ເຮົາຜັກເມື່ອກີ້ອີກ. ກ້ອຍເກືອກັບແປ້ງນົວ. ໜັງແມ່ນເຮົາຈະຕາກໄວ້ເປັນຊີ້ນແຫ້ງ ໜັງ ຫຼືວ່ານ້ຳມັນ. ມັນຈະສຸກແລ້ວ. ເທໃສ່ຊາມເລີຍ ໃຫ້ມັນເຢັນໄວ. ຊີ້ນໄກ່ທີ່ຍັງເຫຼືອ ໂອ້ ຮ້ອນ. ຊີ້ນໄກ່ທີ່ຍັງເຫຼືອໃຫ້ຄອບຄົວເຮົານີ້ ສ່ຳນີ້ແຫຼະ ແມ່ຈົ່ງໄວ້. ອັນນີ້ແຫຼະ ຊ່ວງເຮົາໄດ້ ເຮົາກໍແບ່ງໃຫ້ເຂົາ. ເຮົາກໍບໍ່ແມ່ນຊິກິນອີ່ມ ເຫຼືອໜ້ອຍໜຶ່ງ. ຕອນທ່ຽງບາງກີ້ເຮົາກໍຕັກເອົາໜ້ອຍໜຶ່ງ. ເຂົ້າຂົ້ວສຸກແລ້ວ ເຮົາກໍເລີ່ມປຸງເລີຍ ເພາະວ່າເຄື່ອງປຸງເຮົາກໍກຽມຮຽບຮ້ອຍ. ອັນດັບແລກນີ້ແມ່ນເກືອກັບແປ້ງນົວທີ່ເຮົາກ້ອຍໄວ້ໃສ່ນ້ຳ. ລອງຊີມວ່າມັນຈະພໍດີຫຼືບໍ່. ຖ້າວ່າພໍດີເກືອແປ້ງນົວນີ້ ເຮົາຈະໃສ່ເຄື່ອງປຸງເລີຍ. ມັນພໍດີແລ້ວ ແລ້ວເຮົາຈະໃສ່ເລີຍ ເຂົ້າຂົ້ວ. ໃສ່ເຂົ້າຂົ້ວໄປກ່ອນ. ຂ່າ ກະອັນນີ້ໃສ່ພ້ອມກັນເລີຍ. ໝາກເຜັດ ຫອມເປ ຫອມປ້ອມ ອັນຫອມບົ່ວ ແລ້ວກະຫອມຫົວແດງ ຫອມມົນ. ບີບໝາກນາວໃສ່ບາດນີ້. ໂອ້ ໃສ່ເລີຍທີນີ້. ໂອເຄ. ຫອມກຸຍເລີຍແຫຼະ ເມື່ອເຮົາໃສ່ເຄື່ອງປຸງ. ລອງກ່ອນ ຜູ້ເຮັດກໍຕ້ອງລອງ. ພໍດີເລີຍ ພໍດີ ແຊບ. ກຳລັງແຕ່ງຜັດເຂົ້າ ອາຫານເລີດທີ່ສຸດ ເພິ່ນເຮັດເປັນ. ເຮົາຈັດເປັນສອງພາ ເພາະວ່າເຮົາຫຼາຍຄົນ. ສຳລັບເມນູຕອນແລງວັນນີ້ກໍມີອັນຊີ້ນໄກ່ ແລ້ວກໍລາບ ຕົ້ມກະດູກໝູ. ເອົາ ມາ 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 ທຸກຄົນມາກິນເຂົ້າແລງນຳກັນ. ສ່ວນນ້ອງແຍງນີ້ເປັນມືກອງ ເຈົ້ານ້ອຍກິນເຂົ້າມາກິນ. ເອົາ ກິນ. ພາເຂົ້າພິເສດ ມື້ນີ້ມີທາງ ແຂກພິເສດ ອົງທີ ອົງທີນາລາວ ທາງເມຍອີກເນາະ. ແມ່ນ ມີລຸງອີກ ແຂກສອງຄົນ ມື້ນີ້ມາກິນນຳກັນ. ຄືວ່າກິນ ມາກິນປົ່ນກັນເດ້. ແລ້ວກໍຢູ່ມື້ອື່ນດອງຢູ່ນີ້ແຫຼະຫວາ? ບໍ່ມີຜັກ ບໍ່ມີຜັກກັບ ກັບ ບໍ່ແມ່ນວ່າຜູ້ສາວຢູ່ບ້ານເຈົ້າເອົາຄົນ ສາວຢູ່ບ້ານຂ້ອຍ ແຕ່ວ່າມັນບໍ່ຖືກຂ້ອຍ ຂ້ອຍກໍບໍ່ຢູ່. ໄປ ເອົາກິນໄດ້ບໍ່ໄດ້. ເພາະວ່າໄກ່ຂ້ອຍມາກິນໄດ້ ເຈົ້າກິນໄດ້ ຊີ້ນໝູກໍຊື້ມາກິນ. ກິນຂອງກິນ ຈະກິນແຕ່ປາເຈົ້າຂອງເດ້ເວີຍ ກິນແຕ່ຂະຫຼຳ. ຂ້ອຍມັນບໍ່ມີແລ້ວເລື່ອງຂະຫຼຳ. ກິນ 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 ກິນ. ໄກ່ໜຶ່ງໄກ່ຫວຽດຄືກັນ ຂ້ອຍຊິ ຊື້ຢູ່ມາແຕ່ເມືອງບໍ່? ກໍບໍ່ມີໂຕລຸ້ນໃຫຍ່ ມັນມີແຕ່ລຸ້ນນ້ອຍ ມັນກໍບໍ່ນ້ອຍ ສ່ຳປານກາງ ໂຕລະແສນ. ມັນໂຕ 80. ອັນນີ້ແມ່ນປາ ປາທີ່ສ່ຽວທີເພິ່ນເອົາມາ. ກິນເອົາ ພໍກິນ ເອົາ ກິນ. ປາ ຖ່າຍຮູບແລ້ວກໍປະ. ໄປແລ້ວຕຳສະເໜີ. ຕອນ ຕອນ ຕອນໃຫ້ບ່າວມຸ້ຍ. ລອງໃຫ້ລອງຝັນກ່ອນ. ເອົ້າ ຄືວ່າບ້ານເຈົ້າແຕ່ກີ້ເຂົາກໍເຮັດບ່ອນເຂົ້າໄດ້ ດຽວນີ້ມັນໄຫຼ ນ້ຳໄຫຼເນາະ. ນ້ຳມັນເອົາໄປ ຍັງຢູ່ຫັ້ນ ແຕ່ວ່າເຮົາຍໍບໍ່ໄດ້ ບໍ່ມີລົດຈົກ. ເພາະວ່າສາມບ້ານ ມັນບ້ານດຽວມັນກໍຫຼາຍຢູ່. ດາກ່ອນ ໄດ້ ມັນກໍຍາຈອດນະ ຊື່ກວ່າ ກໍໃສ່ຕະຫຸ່ມຕາເຫັດ. 20 ພັນເລີຍຢູ່ບ້ານ. ເອື້ອຍຄົນຕາວໃຫ້ຕົງນີ້ງາມ. ຂ້ອຍເຄີຍວ່າມີແຕ່ບ້ານຜາເບິ່ງກັບບ້ານຫ້ວຍໄລ່ ແລ້ວກໍກາງຄືນເຂົາ ກໍເຢັນນ້ຳຕາວໃຫ້ກິນ ກິນຕະຫຼອດເລີຍ. ໄດ້ເຂົາ ນ້ຳຕາວ ທຸກໜຶ່ງພໍດີກິນ ນ້ຳທຳມະຊາດ ແຕ່ວ່າກິນຫຼາຍກະເມົາຄືກັນ. ນ້ຳທຳມະຊາດ ບໍ່ແມ່ນທຳມະຊາດເດ້ ເມົາ. ໃສ່ເປືອກໄມ້ມັນຂົມ ແຕ່ນ້ຳຕາວນີ້ຫວານ ເພາະມັນມີເປືອກໄມ້ ໃສ່ ຕອນໃດບໍ່ເຄີຍແຕ້ມເລີຍ ເອົາກໍໄດ້. ເອົາ ໜັງຈຸດ ເອົາ ນີ້ແຫຼະພໍ່ເຖົ້າ ພໍ່ເຖົ້າເຈົ້າ ພໍ່ເຖົ້າກໍຢູ່ພີ້ ໄດ້ແລ້ວ ໄດ້ແລ້ວ ລູກກໍຢູ່ພີ້ ໂອ້ ນ້າບ່າວກໍຢູ່ພີ້. ນ້ຳຕາວ ອັນນີ້ຕະແລດແມ່ເກົາ ອັນໃບ ອັນນີ້ກໍອ້າຍນ້ອງພໍ່ເຖົ້າເມືອສອງ ທາງນີ້ກໍ ອັນນັ້ນກໍເປັນອາ ເພາະວ່າເຮົາເປັນອ້າຍ ລາວເປັນນ້ອງ. ຄັກໆໆ ລາວກໍເລີຍຈຶ່ງໃຫ້ວ່າ ກິນຈອກໜຶ່ງ ພໍດີ ພໍດີນອນຫຼັບ. ເອົາເດີ ບັດໝູ່ສູ່ຄົນນີ້ ເອົາເດີ ເອົາກ່ອນ ຈັກມັນເປັນແນວໃດລົດຊາດ ຈັກຊິສົ້ມ ສົ້ມກະດູກ ມັນກໍບໍ່ສົ້ມນະ ຊາວວຽດສົ້ມເພີ່ມນີ້ ຈົວກະໄດ້ ຈົວ ແທ້ກໍເຕັມຈົວຢູ່ນີ້ ຕັ້ງແຕ່ເສັງວຽດດອກຈົວ. ເຂົາຈະເຮົາແມ່ນຈູບໍ່? ຈູ ອາຍຸ ຂອງເຮົາ ອາຍຸ.